ສະບາຍດີທຸກໆທ່ານ, ມື້ນີ້ເນາະ ມາພົບກັບຂ້າພະເຈົ້າເນາະ ຈອນນີ ພ້ອມດ້ວຍ ລິນດາ. ເຈົ້າ, ມື້ນີ້ລິນດາ ພວກເຮົາສອງຄົນຢູ່ສະຖານທີ່ໃດນີ້? ມື້ນີ້ເຮົາຈະມາບຸກສະຖານທີ່ຈັດສັນວິນລາມະຫາຊັບ. ເຈົ້າ, ແມ່ນແລ້ວເນາະ, ສຳລັບໂຄງການບ້ານຈັດສັນວິນລາມະຫາຊັບເນາະ, ເຊິ່ງວ່າເປັນໂຄງການໜຶ່ງທີ່ຕັ້ງໃກ້ໆກັບຕົວເມືອງເລີຍເນາະ, ເຊິ່ງວ່າສະຖານທີ່ຂອງໂຄງການຂອງເພິ່ນກະຕັ້ງຢູ່ໃກ້ກັບເດີ່ນກິລາຫຼັກ 16 ແລະ ນອກຈາກນັ້ນກໍຍັງມີບັນດາກະຊວງທີ່ວ່າເພິ່ນກຳລັງມາຕັ້ງໃໝ່ເນາະ. ມື້ນີ້ພວກເຮົາສອງຄົນກໍຢູ່ທີ່ບ້ານຫຼັງໜຶ່ງເນາະ ຢູ່ພາຍໃນໂຄງການນັ້ນເອງ. ບ້ານຫຼັງນີ້ເປັນບ້ານທີ່ວ່າມີຄວາມງາມ ມີຄວາມຫຼູຫຼາ ແລະ ຈອນນີກັບລິນດາເຊື່ອວ່າທ່ານຜູ້ຊົມກໍໜ້າຈະຢາກຮູ້ເດ້ເນາະວ່າ ພາຍໃນເຮືອນຂອງເພິ່ນຈະມີຄວາມອະລັງການ ມີຄວາມງາມ ເປັນແບບເອກະລັກຂອງໂຄງການແບບໃດເນາະ. ຖ້າວ່າພ້ອມແລ້ວ ຂະໜາດຢູ່ນອກນີ້ກໍຍັງງາມຂະໜາດນີ້ ທາງໃນຈະເປັນແບບໃດ? ແມ່ນແລ້ວ. ພ້ອມແລ້ວບໍ່? ຖ້າພ້ອມແລ້ວ ພວກເຮົາພາກັນເຂົ້າມາເບິ່ງທາງໃນກັນເລີຍເນາະ. ສຳລັບພາຍໃນເຮືອນ ຍ່າງເຂົ້າມາກໍຈະພົບຫ້ອງຮັບແຂກທີ່ກວ້າງຂວາງ, ເໝາະສຳລັບນັ່ງເບິ່ງໜັງກັບຄູ່ຮັກ ຫຼື ເໝາະສຳລັບຕ້ອນຮັບແຂກຍາດຕິພີ່ນ້ອງທີ່ມາຢ້ຽມຢາມ. ທາງເບື້ອງຂວາມືກໍຈະເປັນຫ້ອງນອນທີ່ມີຂະໜາດກວ້າງ, ເຊິ່ງພາຍໃນເຮືອນຈະມີຢູ່ສາມຫ້ອງນອນ ແລະ ສາມຫ້ອງນ້ຳທີ່ສະດວກສະບາຍ. ພ້ອມນີ້ຍັງມີຫ້ອງຄົວສຳລັບແຕ່ງກິນຕ່າງໆ. ພາຍນອກຂອງເຮືອນຍັງກວ້າງຂວາງ, ສາມາດຈອດລົດໃຫຍ່ໄດ້ເຖິງສີ່ຄັນ ແລະ ຍັງມີບ່ອນຈອດລົດຈັກໄດ້ຕື່ມອີກ. ເຈົ້າເນາະ, ທຸກໆຄົນກໍອາດຈະໄດ້ເຫັນນຳກັນເນາະວ່າ ພາຍໃນເຮືອນຂອງໂຄງການວິນລາມະຫາຊັບຂອງເພິ່ນງາມ ແລ້ວກໍກວ້າງຂວາງສ່ຳໃດ. ເຫັນແລ້ວ ຈອນນີກໍຢາກ ໂອ້ຍ ເຂົ້າມາຢູ່ເລີຍ, ຢາກໄດ້ເລີຍຈັກຫຼັງໜຶ່ງເລີຍນີ້ນະ. ຈອຍເນາະ, ເຮົາມາຊື້ເລີຍປະ? ເອົາບໍ່? ເອົາເລີຍເນາະ. ເພາະວ່າເຮືອນຢູ່ນີ້ນະ ງາມແລ້ວ. ແມ່ນແລ້ວ. ເດີ່ນກໍກວ້າງຂວາງ, ອາກາດກໍສົດຊື່ນ. ບ່ອນຈອດລົດ ອັນສຳຄັນ ບ່ອນຈອດລົດກະສະດວກ ສະດວກສະບາຍເດ້ເນາະ. ລາຄາເລີ່ມຕົ້ນພຽງແຕ່ 40,000 ຫຼຽນ. 40,000 ຫຼຽນ. ໂອ້ ເນາະ ດີຂະໜາດເລີຍ. ນອກຈາກໂຄງການຂອງເພິ່ນຈະຕັ້ງຢູ່ສະຖານທີ່ທີ່ວ່າໃກ້ກັບຕົວເມືອງແລ້ວເນາະ, ຮັບປະກັນໄດ້ເຖິງຄວາມປອດໄພ ແລະ ຄວາມສະຫງົບເນາະ ແລະ ສິ່ງທີ່ສຳຄັນກໍຄື ຈອນນີມັກທີ່ສຸດກໍຄືເພື່ອນບ້ານນີ້ນະ, ເຮົາເຂົ້າມາຂະໜາດເຂົາບໍ່ຮູ້ເຮົາ ເຂົາຍັງຍິ້ມໃສ່ເຮົາເລີຍເນາະ. ສະແດງວ່າຢູ່ແລ້ວຕ້ອງມີຄວາມອົບອຸ່ນຂະໜາດເລີຍເນາະ. ດັ່ງນັ້ນ ທ່ານເດ ຖ້າຮູ້ແລ້ວ ພ້ອມແລ້ວບໍ່ທີ່ຈະມາເປັນຄອບຄົວດຽວກັນກັບໂຄງການວິນລາມະຫາຊັບຂອງພວກເຮົາເນາະ ລິນດາເນາະ ແມ່ນບໍ່? ເພາະວ່າພວກເຮົາສອງຄົນຕົກລົງກັນແລ້ວວ່າຈະເຂົ້າມາຢູ່ໃນໂຄງການນີ້. ຕົກລົງຮັບສະຖານທີ່ໃນຄັ້ງດຽວເຊີຍ. ແມ່ນແລ້ວ. ສຳລັບມື້ນີ້ ເວລາຂອງພວກເຮົາໝົດພຽງເທົ່ານີ້ແລ້ວ. ອໍ ເວລາເຮົາເບິດແລ້ວເນາະ. ເຈົ້າ ບໍ່ເປັນຫຍັງເນາະ, ແຕ່ຖ້າວ່າທ່ານໃດສົນໃຈ ກໍສາມາດກົດໄລກົດແຊ ຫຼືວ່າຄອມເມັນໃຕ້ວິດີໂອໄດ້ເນາະ. ແລະ ມື້ນີ້ຂ້າພະເຈົ້າ ຈອນນີ ພ້ອມດ້ວຍ ລິນດາ ຕ້ອງກ່າວຄຳວ່າ ສະບາຍດີ.